ພາມາຮອດເທິງແລ້ວຮູ້ສຶກຈັ່ງໃດ? ເມື່ອຍ. ບໍ່ແມ່ນ ຮູ້ສຶກຈັ່ງໃດເກາະ? ເມື່ອຍ. ເຈັນໆຫັ້ນນາ ຮູ້ສຶກຈັ່ງໃດເກາະ? ເຈັນໆ ເຮີຍໆ ເດີ. ອ້າວ ສຽງຄືເປັນຈັ່ງຊັ້ນ? ເມື່ອຍ. ເວົ້າໃຫ້ມັນແບບ ເວົ້າໃຫ້ມັນຕື່ນເຕັ້ນ ແບບຄືເຮົາບໍ່ເມື່ອຍຫັ້ນນາ ໜຶ່ງ ສອງ ສາມ. ເຈັນໆ ເຮີຍໆ ເດີ. ເວົ້າດີໆ ໜຶ່ງ ສອງ ສາມ. ເຈັນໆ ເຮີຍໆ ເດີ. ມິນຕາດີໃຈແຮງທີ່ໄດ້ຂຶ້ນມາຮອດເທິງນະ ຕື່ນເຕັ້ນອີກ ແລ້ວກໍບໍ່ເມື່ອຍແມ່ນບໍ່? ແມ່ນ. ບໍ່ໄດ້ເມື່ອຍເລີຍ ມິນຕາບໍ່ໄດ້ເມື່ອຍ ແລະທີ່ສຳຄັນແດດກໍບໍ່ຮ້ອນ. ນີ້ທະເລໝອກຢູ່ ເຈົ້າເຫັນບໍ່? ທະເລໝອກ ບໍ່ໄດ້ຮ້ອນໃດ໋. ແມ່ນ. 100 ແມັດຢູ່ໃສ? ກໍ 100 ແມັດເຮົາຂຶ້ນມານະ. ບໍ່ ອັນນີ້ແມ່ນຕອນຊິຮອດນີ້ 100 ແມັດພຸ້ນ ເຮົາຂຶ້ນຕັ້ງແຕ່ພຸ້ນ ຢູ່ຂົວພຸ້ນນະທຸກຄົນ ເບິ່ງເຫັນບໍ່? ອັນນີ້ຈຸດຊົມວິວຜາສົມນາງເດີ. ໃຜທີ່ວ່າມາຮອດແລ້ວ ຢ່າລືມຄອມເມັນໃຫ້ມິນຕາແດ່ວ່າເມື່ອຍບໍ່? ແຕ່ສຳລັບມິນຕາຊິວໆມາກເນາະ. ຊິວໆມາກ. ຊິວໆມາກສຳລັບມິນຕານີ້. ໃຜຜິວບໍ່ເຊາະບໍ່ໃສ ຜິວບໍ່ອອລາ ຜິວບໍ່ສະໝ່ຳສະເໝີ ຕາກແດດຫຼາຍຈັ່ງຊີ້ເນາະ ຜິວບໍ່ເຊາະບໍ່ໃສ ຢ່າລືມເອົາຄໍລາເຈນ ແລະ ກູຕາໄປກິນ ໃຫ້ໂປໜຶ່ງແຖມໜຶ່ງເດີເນາະ ຄໍລາເຈນ ແລະ ກູຕາ. ແລ້ວໂຕນີ້ໃຜທີ່ຂັບຖ່າຍຍາກ ຂັບຖ່າຍບໍ່ອອກ ຂັບຖ່າຍບໍ່ສະດວກ ຢ່າລືມເອົາເຄດີທັອກໄປຕົ້ມກິນໜຶ່ງຈອກກ່ອນນອນ ຕື່ນມາພຸງຍຸບພຸງຫາຍ. ທີ່ສຳຄັນນະ ມີໂປໜຶ່ງແຖມໜຶ່ງເດີ ຢ່າລືມເນາະ. ໃຜທີ່ສົນໃຈພິມສົນໃຈມາເລີຍ. ຕອນນີ້ຮອດແລ້ວ ຈຸດຊົມວິວຜາສົມນາງເນາະ. ຮະ ຈຸດຊົມວິວຫວາ? ຈຸດຊົມວິວ ຈຸດຊົມວິວຜາສົມລາງ.